ມີບັນຊີ ແລະ BCEL One ຢູ່ແລ້ວ ຢາກເປີດບັນຊີເພີ່ມ ສາມາດເປີດໄດ້ດ້ວຍຕົນເອງງ່າຍໆ ຜ່ານ One Bank ໃນແອັບ BCEL One ໂດຍບໍ່ຕ້ອງເຂົ້າທະນາຄານ. ດຽວຄລິບນີ້ຈະມາສາທິດຂັ້ນຕອນໃນການເປີດບັນຊີດ້ວຍຕົນເອງ ຜ່ານ One Bank ໃນແອັບ BCEL One. ຂັ້ນຕອນທຳອິດ ໃຫ້ເຂົ້າສູ່ລະບົບ BCEL One ແລ້ວກົດໄປທີ່ແທັບ One Bank. ຖ້າໃຜຍັງບໍ່ໄດ້ສ້າງກຸ່ມ One Bank ແມ່ນໃຫ້ສ້າງກຸ່ມ One Bank ໃຫ້ລຽບຮ້ອຍກ່ອນ. ສາມາດເບິ່ງວິທີສ້າງກຸ່ມໄດ້ຢູ່ຄລິບກ່ອນໜ້າ. ຫຼັງຈາກນັ້ນໃຫ້ກົດໄປທີ່ເມນູກຸ່ມ. ຫຼັງຈາກນັ້ນກົດໄປທີ່ບັນຊີ. ກົດໄປທີ່ປຸ່ມເພີ່ມບັນຊີຢູ່ທາງດ້ານລຸ່ມ, ເຊິ່ງຈະມີສອງປະເພດໃຫ້ເລືອກຄື ບັນຊີຫຼັກ ແລະ ບັນຊີເງົາ. ບັນຊີຫຼັກເປັນບັນຊີປົກກະຕິ ສາມາດຮັບເງິນໄດ້ ແລະ ຕ້ອງໂອນເງິນເຂົ້າກ່ອນຈຶ່ງສາມາດນຳໃຊ້ໄດ້. ບັນຊີເງົາເປັນບັນຊີທີ່ລິ້ງກັບບັນຊີຫຼັກ, ບໍ່ສາມາດຮັບເງິນໄດ້ ແຕ່ສາມາດຕັ້ງວົງເງິນຕາມການໃຊ້ງານໄດ້, ເຊິ່ງໃນຄລິບນີ້ຈະເລືອກເປັນບັນຊີຫຼັກ. ກົດເລືອກບັນຊີຕາມສະກຸນເງິນທີ່ທ່ານຕ້ອງການເປີດບັນຊີ. ຕົວຢ່າງ, ຖ້າຈະເປີດກີບ ໃຫ້ເລືອກບັນຊີກີບ, ເປີດບາດ ເລືອກບັນຊີບາດ ຫຼື ໂດລາ ໃຫ້ເລືອກບັນຊີເງິນໂດລາ, ເຊິ່ງສາມາດເລືອກເປີດໄດ້ສະເພາະສະກຸນເງິນທີ່ທ່ານມີກ່ອນໜ້າແລ້ວເທົ່ານັ້ນ. ຫຼັງຈາກນັ້ນໃຫ້ຕັ້ງຊື່ບັນຊີຂອງທ່ານ ແລ້ວກົດຕໍ່ໄປ. ພຽງເທົ່ານີ້ກໍຖືວ່າສຳເລັດ. ທ່ານຈະໄດ້ຮັບເລກບັນຊີສຳລັບໃຊ້ໃນການເຄື່ອນໄຫວ, ເຊິ່ງສາມາດນຳໃຊ້ບັນຊີນີ້ໃນການຮັບເງິນ ຫຼື ໂອນເງິນໄດ້ທັນທີ. ສາມາດກວດເບິ່ງເລກບັນຊີຄືນໄດ້ຢູ່ທີ່ເມນູກຸ່ມ ຕາມດ້ວຍບັນຊີ.